ຮູ້ວ່າບໍ່ຟັງຄວາມ ດຽວກູຈະປະໃຫ້ຊູຢູ່ທີ່ຊູນັ້ນແຫຼະ. ໃຫ້ຊູເອົານຳພໍ່ຊູນະເງິນ ດຽວກູຈະບໍ່ຝາກເງິນໃຫ້ເດີ. ໂອ້ ມັນມານອນເອົາຫຼອກເອົາຫຼໍໃນເຮືອນນະບໍ່ ດຽວກູຈະສັ່ງພໍ່ບ້ານຈັບຜົວມັນ. ທີ່ມັນມານອນທັງວັນທັງຄືນເດີ ດຽວກູຈະສັ່ງພໍ່ບ້ານຈັບຜົວມັນ ມັນລືມແລ້ວບໍ່? ເອົາເຊັນບົດບັນທຶກກັນ ຜູ້ໃດລົງໄປຫາໃຜແລ້ວຈັບມາຄຸກນີ້ ມັນບໍ່ຫຼາບບໍ່ຈື່ ດຽວກູຈະສັ່ງພໍ່ບ້ານຈັບຜົວມັນເລີຍ ມັນເຂົ້ານອນຢູ່ຄຸກ. ໂຕນີ້ນີ້ຊະ ໂອ້ຍ ໂຕໃດ? ໂຕນີ້ ເຮົານີ້ ມັນມານອນອະຫຼອກອະຫຼໍແຕ່ລະມື້ແຕ່ລະວັນ ບອກເຂົາແດ່ ເຂົາບໍ່ເອົາແກ້ວນະ ບໍ່ໃຫ້ມັນມາ ມັນບໍ່ຖືກໄດ້ແບບນີ້ນະ ມານອນກາງເວັນກໍມານອນຢູ່ນອນກິນໃນເຮືອນນີ້ ມັນມາແລ້ວມັນກໍເມືອ ແປັບໜຶ່ງກໍເມືອ ໄມ່ໃຊ່ຊິມານອນທັງວັນທັງຄືນຢູ່ໃນເຮືອນນີ້ບໍ່ໄດ້ເດີ. ຢ່ານ້ອຍນີ້ກູຊິບໍ່ເມືອຫາຊູເລີຍ ກູຊິຢູ່ໄທເລີຍ ຖ້າເບິ່ງວ່າ ກູຊິປະໃຫ້ຊູຢູ່ ມັນກໍຊູວົນ. ລາວຮູ້ສຶກວ່າລາວນີ້ມານອນທັງກາງເວັນກາງຄືນ ລາວນອນຢູ່ຕະຫຼອດ. ແລ້ວຄວາມໝາຍນັ້ນ ທັງແມ່ນ້ອງສາຍຟ້ານີ້ບໍ່ຢາກໃຫ້ນອນຢູ່ຫັ້ນຕະຫຼອດ. ຖ້າມາຫາລູກຫາເຕົ້າຊ່ຳຊົ່ວຄາວນີ້ອາດຈະໄດ້ເນາະ ຟັງຄຳເວົ້າລາວເວົ້ານີ້ ຕາມທີ່ບໍ່ຍາວຟັງໃນຄລິບເດ້ ຖ້າວ່າບໍ່ຜິດ. ໂດຍ ແຕ່ວ່າຖາມວ່າລາວກີດກັ້ນບໍ່ ລາວບໍ່ໜ້າກີດກັ້ນດອກ ແຕ່ວ່າຢ້ານພໍ່ນ້ອງສາຍຟ້ານະມານອນຕະຫຼອດຫັ້ນນະ ແລ້ວລາວບໍ່ຢາກໃຫ້ມານອນ ຄວາມໝາຍປະມານນັ້ນ ພີ່ນ້ອງເອີຍເນາະ. ໂດຍ ຕ້ອງໄປຟັງຕົວຈິງນຳກັນ ແຕ່ວ່າຖ້າເກີດວ່າ ເບິ່ງມຸມມອງໜຶ່ງກະ ແມ່ບໍ່ໄດ້ຢູ່ນຳລູກເດ້. ແມ່ນ. ເຮືອນກະເປັນເຮືອນບ່ອນເຮົາຊ່ວຍເຫຼືອ ບໍ່ແມ່ນເງິນຈາກແມ່ລາວ ແລະແມ່ກະບໍ່ໄດ້ດູແລເບິ່ງແຍງລູກ ແລະພໍ່ເຂົາມາເບິ່ງແທນຊົ່ວຄາວເນາະ. ໂດຍ. ຊ່ຳຊາແມ່ເພິ່ນກັບມາບ້ານ ຄະແນນແມ່ເພິ່ນຢູ່ເຮືອນນຳກັນກັບນ້ອງສາຍຟ້າ ແລະພໍ່ຍັງເຂົ້າມາວົນມາວາຍແຫຼະ ແມ່ນແບບນັ້ນບໍ່ນີ້ວ່າ ອັນນີ້ແມ່ບໍ່ໄດ້ຢູ່ ປະໃຫ້ນ້ອງສາຍຟ້າຢູ່ຜູ້ດຽວ ບາງເທື່ອນ້ອງບຸນທະວີໄປຫຼິ້ນ ພໍ່ມາຢູ່ນຳມັນຊິຜິດຫຍັງເນາະ ພີ່ນ້ອງເນາະ. ເພາະວ່າທີມງານສະພານບຸນເຮົາກະຄືບ່າວບີ້ນີ້ກະຮູ້ນິໄສໃຈຄໍລາວ. ໂດຍ. ເຖິງວ່າຊິບໍ່ຮູ້ເລິກປານໃດກະ ລາວກະແພງລູກລາວຂະໜາດນັ້ນ ຮອດຊ່ຳພີ່ນ້ອງເຫັນນັ້ນແຫຼະ ລາວມາຢູ່ເຮືອນຢູ່ຊານກະຊິບໍ່ຜິດຫຍັງເນາະ ເພາະວ່າລາວບໍ່ໄດ້ສ້າງຄວາມວຸ່ນວາຍ ບໍ່ໄດ້ເອົາເຄື່ອງເອົາຂອງໃນເຮືອນໄປຂາຍ ແລະກິນເຂົ້າກິນນ້ຳກັບເງິນ ສົມມຸດວ່າລາວກິນຢູ່ເຮືອນເນາະ ກະເປັນເງິນຂອງຜູ້ໃຫຍ່ໃຈດີເພິ່ນຝາກມາໃຫ້ ໃຫ້ທາງທີມງານໝູ່ເຮົາເຂົ້າໄປຊື້ໄປຝາກເນາະ ພີ່ນ້ອງເນາະ. ບ່າວນິວນີ້ເປັນຄວາມຄິດຂອງບ່າວນິວເອງ ເປັນຜົນດີໄດ໋ທີ່ພໍ່ນ້ອງສາຍຟ້າໄປຢູ່ເປັນໝູ່ນ້ອງສາຍຟ້ານະ ມັນຊິດີກວ່າແມ່ນບໍ່? ໂດຍ ແມ່ນແຫຼະ. ເດັກນ້ອຍໄດ້ຮັບຄວາມ ຄືແຕ່ແມ່ຍ່າເວົ້ານີ້ກໍຖືກຄືກັນ ຄະແນນວ່າແມ່ລາວຢູ່ນຳກັນ ແລະພໍ່ຍັງເຂົ້າໄປວົນນີ້ ຜິດ ມັນຊິຜິດແບບນັ້ນ. ຜິດ ຜິດ. ແລ້ວກໍເຮືອນທີ່ວ່າເມຍສ້າງເອງອະ. ເອົາ ພີ່ນ້ອງເອີຍເນາະ ເປີດຄລິບເປີດພາບມາກະຢູ່ຮ້ານແປງລົດແປງລາງ ພີ່ນ້ອງເອີຍເນາະ. ເອົາເພິ່ນມາສ້ອມອີກກ່ອນ ພີ່ນ້ອງເອີຍເນາະ ມາປ່ຽນຊ່ວງລ່າງມັນ ບໍ່ແມ່ນ ບໍ່ເຊີງວ່າຊ່ວງລ່າງດອກ ພີ່ນ້ອງເອີຍເນາະ ປ່ຽນບີກາກະບາດກັບປ່ຽນເບກ ພີ່ນ້ອງເອີຍເນາະ ເບກໜ້າ ເບກໜ້າຄູ່ໜຶ່ງ ປ່ຽນບີກາກະບາດອີກ ຈັກຊິໝົດເທົ່າໃດ ເມື່ອຍນຳ ພີ່ນ້ອງເອີຍເນາະ ເພາະວ່າມັນເບກບໍ່ຄ່ອຍຢູ່ແລ້ວ ແລ້ວກະບີກາກະບາດມັນດັງກອກໆໆໆນະ ເວລາເຮົາຕົ້ນຂຸມ ເວລາເຮົາກະຊາກຫັ້ນນະ ເວລາເຮົາເລັ່ງກະຊາກແລ້ວມັນດັງກອກໆໆໆ ພີ່ນ້ອງເອີຍເນາະ. ກະປະ ພີ່ນ້ອງເອີຍ ມື້ນີ້ບໍ່ໄດ້ໄປໃສດອກ ພີ່ນ້ອງເອີຍເນາະ ມີແຕ່ຊິເຂົ້າໄປຫາອ້າຍເມກ ແລ້ວກະຊິໄປເຮືອນນ້ອງໂບນ້ອງເບແຖວມື້ໃກ້ນີ້ແຫຼະເນາະ ພີ່ນ້ອງເນາະ. ເສື້ອແຂນຍາວກໍບໍ່ໄດ້ໃສ່ ອັນນີ້ຢືມລົດຊ່າງເພິ່ນ ຊ່າງໃນຮ້ານນີ້ແຫຼະ ພີ່ນ້ອງເອີຍ ລິ້ງກັນ. ຕີນກໍຍັງວ່າຢາກປ່ຽນ ແຕ່ຍັງບໍ່ໄດ້ປ່ຽນຢູ່ ຊິໝົດເງິນ ເອີຍ ເມື່ອຍ ພີ່ນ້ອງເອີຍເນາະ ຄັນບໍ່ແປງກໍບໍ່ໄດ້ຂີ່ ຄືວ່າແຫຼະ. ໄປບອກຊ່າງກ່ອນ. ອັນນັ້ນນ້ອຍ ຕັ້ງຕີນໃຫ້ແດ່ເດີ ມັນພວງມາໄລມັນງ່ຽງນະ ໂຕນຂຸມມື້ນະ. ໄປ ໄປຫາຖ່າຍວຽກຖ່າຍງານກ່ອນບັດນີ້ ຊິໄປໃສເນາະ ພີ່ນ້ອງເນາະ. ບໍ່ຮູ້ຄວາມຊິໄປ ຂີ່ລົດຈັກ ພີ່ນ້ອງເອີຍເນາະ ແດດກະແດດ. ດຽວໃສ່ໄມກ່ອນ ຢ້ານມັນບໍ່ໄດ້ຍິນເນາະ ພີ່ນ້ອງເນາະ. ເຂົ້າກໍຍັງບໍ່ກິນເລີຍພີ່ນ້ອງເອີຍເນາະ ເຂົ້ານ້ຳກໍຍັງບໍ່ກິນຢູ່ ບ່າວນິວ. ໄປ ໄປຫາແມ່ເມກກ່ອນພີ່ນ້ອງເອີຍເນາະ. ໝວກກັນນັອກກໍບໍ່ໄດ້ໃສ່ເດ້ພີ່ນ້ອງເອີຍເນາະ. ໄປຫາອ້າຍເມກກ່ອນພີ່ນ້ອງ. ອ້າຍເມກກັບບ່າວນິວຢູ່ບໍ່ໄກກັນປານໃດເນາະພີ່ນ້ອງເນາະ. ອ້າຍເມກຫ່າງກັນປະມານ 2 ກິໂລນີ້ແຫຼະ ບໍ່ໄກດອກພີ່ນ້ອງ ບໍ່ໄກປານໃດ. ນີ້ແຫຼະ ອ້າຍເມກເພິ່ນກໍເຊົ່າຫ້ອງຢູ່ນີ້ແຫຼະພີ່ນ້ອງເອີຍເນາະ ທາງບ່າວຕຽງເຊົ່າໃຫ້ພີ່ນ້ອງເອີຍ. ພີ່ນ້ອງເອີຍ ສະບາຍດີ. ໄປແຖວໝູ່ໄກ່ແຫຼະເນາະ ເຮົາບາດນີ້ ແລະ ໄປຫາຢ້ຽມຢາມເບິ່ງແຖວໝູ່ໄກ່ນີ້ແຫຼະພີ່ນ້ອງເອີຍເນາະ. ຈັກຊິໄປທາງໃດ ຢືມລົດອ້າຍຊ່າງມາ ອ້າຍເມກເອີຍ. ໄດ້ຄັນລົດເຮົາມັນນັອກອີກແລ້ວ. ໄປຢ້ຽມນ້ອງໂບ ນ້ອງເບແຖວນີ້ແຫຼະເນາະ ແຖວໝູ່ໄກ່ນີ້ແຫຼະ. ວ່າຊີ້ວ່າຊັ້ນເດີພີ່ນ້ອງເດີ ເບິ່ງຄລິບໃຫ້ບ່າວນິວແດ່ພີ່ນ້ອງເອີຍ ບໍ່ໄຫວແລ້ວ. ຈັກໜ້ອຍກໍບໍ່ເຫັນໜ້າບ່າວນິວແລ້ວພີ່ນ້ອງເອີຍເນາະ ແນມເປັນແນວນີ້ ບໍ່ເຫັນນາລີໄດ໋ພີ່ນ້ອງເອີຍເນາະ. ມັນເລີ່ມໝົດແລ້ວ ກໍຊິໄປຫາເຮັດແນວໃໝ່ແລ້ວ ຍອມແລ້ວ. ຍັງລົດມາເພແບບນີ້ອີກ ອັນນີ້ກໍບໍ່ໝົດຕ່ຳແຫຼະ 2-3 ພັນ 4 ພັນບໍ່ຢູ່ແຫຼະ. ຄັນນັ້ນໄດ້ເຂົ້າຫັ້ນນະ ນັ້ນໄດ້ເຂົ້າເທື່ອໜຶ່ງ ມັນຢາກຮອດພຸ້ນໂລດພີ່ນ້ອງເອີຍ. ມື້ນັ້ນລົດບໍ່ຕ້າກໍໝົດ 6,000 ບາດ ມື້ນັ້ນ. ນີ້ຢາກໄດ້ບັກ ຄືຊິບໍ່ເພ ຄືຊິບໍ່ເພ. ຄັນແນວມັນເພກໍໜັກຄືກັນເດ້ເນາະ. ຊິງ ຊິງ. ລືມກິນເຂົ້າອ້າຍ ໄປກິນຢູ່ໃສວະ? ຫາກິນເຂົ້າກ່ອນພີ່ນ້ອງເອີຍເນາະ ລືມແຫຼະ. ຈົ່ມຢູ່ບອບມື້ກີ້ນີ້ ມາບັດນີ້ລືມ. ຝົນກໍຊິຕົກບາດນີ້ ຝົນກໍຫຍິບບາດນີ້ ເມກເອີຍ. ກິນອາຫານຕາມສັ່ງບໍ່ ຫຼືວ່າກິນປີ້ງໄກ່? ໄກ່ບໍ່? ໄກ່ ໂຫ ມາພີ້ ໂຫ ມາ ກ້ໆ ພີ້. ຮ້ອງເພງຕາມກາງສາຍຝົນ. ມາພີ້ ຮູ້ ມາພີ້ ເອົາເງິນໃຫ້ນີ້ ເອົາເງິນນີ້ ໄດ້ເງິນກໍບໍ່ເອົາບາດນີ້ ຂັດຈັງຫວະຂ້ອຍແລ້ວອະ. ອັນນີ້ແຫຼະໄວ້ອັນເຄາະປະຕູລົດລູກພີ່ ພີ່ນ້ອງເອີຍເນາະ. ໄປກິນເຂົ້າກ່ອນ ເປັນໄລ. ກິນເຂົ້າກິນນ້ຳກ່ອນ ໄປ ໄປ ມາພີ່ນ້ອງເອີຍ ກິນເຂົ້າກິນນ້ຳພີ່ນ້ອງເນາະ. ທາງບໍ່ແມ່ນໜ້າມືດໜ້າຄ່ຳໄປພີ່ນ້ອງເນາະ. ມັນແດດແຮງດີມື້ນີ້ພີ່ນ້ອງ ຍອມຮັບວ່າແດດແຮງ. ມານັ່ງກິນເຂົ້າຢູ່ຄິວລົດເມພີ່ນ້ອງເອີຍເນາະ. ເພຍໆ ມື້ນີ້ກໍໄດ້ ຈັກແນວໃດເວີຍ ຄືບໍ່ມ່ວນພີ່ນ້ອງເອີຍເນາະ ຈັກເປັນແນວໃດ. ລອງຊີມເບິ່ງກ່ອນ. ແຊບໆ. ໄປ ດຽວວັນນີ້ກິນເຂົ້າກ່ອນພີ່ນ້ອງ. ສະພາບອັນຂະໜາດ ນີ້ມາ ກາດໜ້າທະເລພີ່ນ້ອງ. ມາເມກ ມານີ້ພີ່ນ້ອງ ກະເພົາໝູສັບບໍ່ໃສ່ໝາກເຜັດ ແຕ່ເພິ່ນກໍຍັງໃສ່ໝາກເຜັດຫຍວກໃຫ້ຢູ່. ຫຼີ່ຈະໝານມັນຮ້ອນນີ້ເລີຍກິນນີ້ ຫິວເຂົ້າແຮງພີ່ນ້ອງ. ໄປ ໄປ ກິນນຳກັນພີ່ນ້ອງ. ເກືອບຕຳກັນ. ໄປເດີພີ່ນ້ອງເດີ. ເທົ່າໃດ? ນອນໃນເຮືອນນະບໍ່ ດຽວນີ້ບໍ່? ຊູວ່າບໍ່ຟັງຄວາມ ດຽວກູຈະປະໃຫ້ຊູຢູ່ທີ່ຊູນັ້ນແຫຼະ ໃຫ້ຊູເອົານຳພໍ່ຊູນະເງິນນີ້ ດຽວກູຈະອອກຝາກເງິນໃຫ້ເດີ. ເອົ້າ ເລັກເຮີ້ຍ ໃຜບັກຄົງເຮີ້ຍ ບໍ່ ໃຜບັກຄົງ? ພໍ່ສາຍຟ້າ. ອ້າວ ເຖິງຂັ້ນຊິຈັບກັນເລີຍບໍ່? ທີ່ມັນມານອນກາງວັນກາງຄືນເດີ ດຽວກູຈະສັ່ງພໍ່ບ້ານຈັບຜົວມັນ ມັນລືມແລ້ວບໍ່? ເຂົາເຊັນບົດບັນທຶກກັນ ຜູ້ໃດລົງໄປຫາໃຜແລ້ວຈັບບັກຄົງນີ້ ມັນບໍ່ຫຼາບບໍ່ຈື່ ດຽວກູຈະສັ່ງພໍ່ບ້ານ ພໍ່ບ້ານຈັບຜົວມັນເລີຍ ມັນເຂົ້ານອນຢູ່ຄຸກ. ຈັບແລ້ວນີ້ ຕົວນີ້ນີ້ຊະ ໂອ້ຍ ຕົວໃດ? ຕົວນີ້ ເຮົາ ກໍຄືວ່າແນວນັ້ນເນາະພີ່ນ້ອງເນາະ. ຄລິບແມ່ແກ້ວ ເບິ່ງຄລິບແມ່ແກ້ວ ກຳລັງເບິ່ງຄລິບບ່າວແກ້ວ. ໂອ້ ຄລິບບ່າວແກ້ວ. ໂດຍ. ມັນບໍ່ຖືກໄດ້ແບບນີ້ນະ ມານອນກາງເວັນກໍມານອນຢູ່ນອນກິນໃນເຮືອນນີ້ ມັນມາ ມັນກໍເມືອ ໂອ້ຍ ມັນກໍເມືອ ໄມ່ໃຊ່ຊິມານອນ. ໂອ້ຍ ເພິ່ນໃບເຕີຍກໍໄທຊິ ເຮືອນບໍ່ໄດ້ເດີ. ແມ່ນຫຍັງ ກູຊິບໍ່ເມືອຫາຊູເລີຍ ກູຊິຢູ່ໄທເລີຍ ແຕ່ເບິ່ງ ຊິປະໃຫ້ຊູຢູ່ ບໍ່ກໍຊູວຸ່ນວາຍນຳບັກຄົງຫຼາຍ. ໂອ້ ເອົ້າ ພີ່ນ້ອງເອີຍເນາະ ພໍດີບ່າວແກ້ວເປີດຄລິບເປີດພາບມາກະເຫັນ ໜັກເສຍ ເລີຍ ຄືວ່າແນວນັ້ນ ພີ່ນ້ອງເອີຍເນາະ ເພາະວ່າມື້ນີ້ກະບ່າວແກ້ວກໍຂຶ້ນມາຫາ ມັນກໍບໍ່ຄັກປານໃດ. ຟັງໃໝ່ດູ ຟັງໃໝ່ດູ. ມັນກໍ ຟັງໃໝ່ ເປັນແນວໃດ? ບັດນີ້ ມັນກໍຄິດກັນລູກ ສອງອັນ ສອງອັນແຫຼະ. ຕົວໃດ? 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 ສອງອັນ ເອົາຈັກ ສອງອັນແຫຼະ. ຕົວໃດ? ຖ້າຕົກລົງຫວ່າງຊົ່ວໂມງໜຶ່ງ ນອນໃນເຮືອນນະບໍ່ ດຽວນີ້ບໍ່? ຍອມຮັບ ຊູວ່າບໍ່ຟັງຄວາມ ດຽວກູຈະປະໃຫ້ຊູຢູ່ທີ່ຊູນັ້ນແຫຼະ ໃຫ້ຊູເອົານຳພໍ່ຊູນະເງິນນີ້ ດຽວກູຈະບໍ່ຝາກເງິນໃຫ້ເດີ. ໂອ້ ມັນມານອນເອົາລອງເອົາລອໃນເຮືອນນະບໍ່ ດຽວກູຈະສັ່ງພໍ່ບ້ານຈັບຜົວມັນ. ທີ່ມັນມານອນທັງວັນທັງຄືນເດີ ດຽວກູຈະສັ່ງພໍ່ບ້ານຈັບຜົວມັນ ມັນລືມແລ້ວບໍ່? ເຂົາເຊັນບົດບັນທຶກກັນ ຜູ້ໃດລົງໄປຫາໃຜແລ້ວຈັບບັກຄົງນີ້ ມັນບໍ່ຫຼາບບໍ່ຈື່ ດຽວກູຈະສັ່ງພໍ່ບ້ານ ພໍ່ບ້ານຈັບຜົວມັນເລີຍ ມັນເຂົ້ານອນຢູ່ຄຸກ. ຕົວນີ້ນີ້ຊະ ໂອ້ຍ ຕົວໃດ? ຕົວນີ້ ເຮົານີ້ ມັນມານອນອະລອງອະລອແຕ່ລະມື້ແຕ່ລະວັນ ບອກເຂົາແດ່ ເຂົາບໍ່ເອົາແກ້ວກະບໍ່ໃຫ້ມັນມາ ມັນບໍ່ຖືກໄດ້ແບບນີ້ນະ ມານອນກາງເວັນກໍມານອນຢູ່ນອນກິນໃນເຮືອນນີ້ ມັນມາ ມັນມາແລ້ວມັນກໍເມືອ ແປັບໜຶ່ງກໍເມືອ ໄມ່ໃຊ່ຊິມານອນທັງວັນທັງ ຄືນຢູ່ໃນເຮືອນຢູ່ບໍ່ໄດ້ເດີ. ຈັກໜ້ອຍນີ້ກູຊິບໍ່ເມືອຫາຊູເລີຍ ກູຊິຢູ່ໄທເລີຍ ຖ້າເບິ່ງວ່າ ກູຊິປະໃຫ້ຊູຢູ່ ພຸ້ນກໍຊູວຸ່ນວາຍນຳບັກຫົງຫຼາຍ ມັນວ່າ. ເອົ້າ ພີ່ນ້ອງເອີຍເນາະ ແມ່ນຫຍັງ ພໍດີບ່າວແກ້ວເປີດ ຄືມາວ່າແນວນີ້ເນາະ ບາດນີ້ເນາະ ພີ່ນ້ອງເນາະ. ຂ້ອຍກໍບໍ່ໄດ້ຂຶ້ນໄປດົນເຕີບແລ້ວ ໂດຍ ວຽກຢູ່ນີ້. ມັນ ແລ້ວບໍ່ເປັນຕານ້ອງຊາຍ ເປັນນັ້ນແຫຼະເນາະ ເປັນໄປທົ່ວທີບແລ້ວບາດ ອັນສາວຢູ່ ຢອກໆໆເນາະ ເພິ່ນກະວຽກ ທາງແມ່ນ້ອງສາຍຟ້າ ພີ່ນ້ອງເອີຍເນາະ ເພິ່ນກະໄດ້ເວົ້າຕາມທີ່ພີ່ນ້ອງໄດ້ຍິນນຳກັນນີ້ແຫຼະເນາະ ພີ່ນ້ອງເນາະ ວ່າບໍ່ຢາກໃຫ້ທາງພໍ່ນ້ອງສາຍຟ້ານີ້ມາຫານ້ອງສາຍຟ້າ ພີ່ນ້ອງເອີຍເນາະ. ກະບໍ່ຮູ້ວ່າເປັນແນວໃດເນາະ ພີ່ນ້ອງເນາະ ຄືວ່າແນວນັ້ນຫັ້ນນະ. ໂອ້ ມັນກະຕາມສັງເກດທາງເບິ່ງບໍ່ ອ້າຍເວົ້າກ່ອນ ໂດຍ ຕາມສັງເກດທາງເບິ່ງໃນຄລິບນີ້ ລາວຮູ້ສຶກວ່າລາວນີ້ມານອນທັງກາງເວັນກາງຄືນ ລາວນອນຢູ່ຕະຫຼອດ. ແລ້ວຄວາມໝາຍນັ້ນ ທາງແມ່ນ້ອງສາຍຟ້ານີ້ບໍ່ຢາກໃຫ້ນອນຢູ່ຫັ້ນຕະຫຼອດ. ຖ້າມາຫາລູກຫາເຕົ້າຊ່ຳຊົ່ວຄາວນີ້ອາດຈະໄດ້ ໂດຍ ຟັງຄຳເວົ້າລາວເວົ້າເດ້ ຕາມທີ່ບ່າວຍາວຟັງໃນຄລິບເດ້ ຖ້າວ່າບໍ່ຜິດ. ໂດຍ ແຕ່ວ່າຖາມວ່າລາວກີດກັ້ນບໍ່ ລາວບໍ່ໜ້າກີດກັ້ນດອກ ແຕ່ວ່າຢ້ານພໍ່ນ້ອງສາຍຟ້ານະມານອນຕະຫຼອດຫັ້ນນະ ແລ້ວລາວບໍ່ຢາກໃຫ້ມານອນ ຄວາມໝາຍປະມານນັ້ນ ພີ່ນ້ອງເອີຍເນາະ. ໂດຍ ຕ້ອງໄປຟັງຕົວຈິງນຳກັນ ແຕ່ວ່າຖ້າເກີດວ່າ ຖ້າວ່າລາວມາຫາລູກ ຖ້າວ່າລາວມາຫາລູກຫາເຕົ້າແລ້ວ ທາງແມ່ນ້ອງສາຍຟ້າມາກີດກັ້ນ ມັນກະບໍ່ຄັກປານໃດ ບໍ່ຖືກເນາະ. ແມ່ນ ໂດຍ ຖ້າມາຫາແລ້ວ ແລ້ວກະເວົ້າໄປຊັ້ນກະບໍ່ເຫັນດີນຳປານໃດ ພີ່ນ້ອງເອີຍ. ໂດຍ ອັນນີ້ບ່າວຍາວກະເປັນພໍ່ຄົນຄືກັນ ກະພໍເຂົ້າໃຈຢູ່ ແຕ່ວ່າຄືທາງແມ່ນ້ອງສາທິດກະບໍ່ເຄີຍກີດກັ້ນລູກແລະພໍ່ແຫຼະ. ໂດຍ ແຕ່ວ່າຄືໃນກໍລະນີ ຖ້າຄືບ່າວຍາວຊິເມືອນອນຢູ່ເຮືອນຢູ່ຊານ ມັນກະບໍ່ແມ່ນ ພີ່ນ້ອງເອີຍເນາະ. ໂດຍ ເພາະວ່າເຮົາແຍກທາງກັນແລ້ວເດ້ຫັ້ນນະ. ແຕ່ວ່າເບິ່ງມຸມມອງໜຶ່ງກະແມ່ບໍ່ໄດ້ຢູ່ນຳລູກເດ້. ແມ່ນ ເຮືອນກະເປັນເຮືອນບ່ອນເຮົາຊ່ວຍເຫຼືອ ບໍ່ແມ່ນເງິນຈາກແມ່ລາວ ແລະແມ່ກະບໍ່ໄດ້ດູແລເບິ່ງແຍງລູກ ແລະພໍ່ເຂົາມາເບິ່ງແທນຊົ່ວຄາວເນາະ. ໂດຍ ຊ່ຳຊາແມ່ເພິ່ນກັບມາບ້ານ ຄະແນນແມ່ເພິ່ນຢູ່ເຮືອນນຳກັນກັບນ້ອງສາຍຟ້າ ແລະພໍ່ຍັງເຂົ້າມາວົນມາວາຍແຫຼະ ແມ່ນແບບນັ້ນບໍ່ນີ້ວ່າ ອັນນີ້ແມ່ບໍ່ໄດ້ຢູ່ ປະໃຫ້ນ້ອງສາຍຟ້າຢູ່ຜູ້ດຽວ ບາງເທື່ອນ້ອງບຸນທະວີໄປຫຼິ້ນ ພໍ່ມາຢູ່ນຳມັນຊິຜິດຫຍັງເນາະ ພີ່ນ້ອງເນາະ. ເພາະວ່າທີມງານສະພານບຸນເຮົາກະຄືບ່າວບີ້ນີ້ກະຮູ້ນິໄສໃຈຄໍລາວ. ໂດຍ ເຖິງວ່າຊິບໍ່ຮູ້ເລິກປານໃດກະ ລາວກະແພງລູກລາວຂະໜາດນັ້ນ ຮອດຊ່ຳພີ່ນ້ອງເຫັນນັ້ນແຫຼະ ລາວມາຢູ່ເຮືອນຢູ່ຊານກະຊິບໍ່ຜິດຫຍັງເນາະ ເພາະວ່າລາວບໍ່ໄດ້ສ້າງຄວາມວຸ່ນວາຍ ບໍ່ໄດ້ເອົາເຄື່ອງເອົາຂອງໃນເຮືອນໄປຂາຍ ແລະກິນເຂົ້າກິນນ້ຳກັບເງິນ ສົມມຸດວ່າລາວກິນຢູ່ເຮືອນເນາະ ກະເປັນເງິນຂອງຜູ້ໃຫຍ່ໃຈດີເພິ່ນຝາກມາໃຫ້ ໃຫ້ທາງທີມງານໝູ່ເຮົາເຂົ້າໄປຊື້ໄປຝາກເນາະ ພີ່ນ້ອງເນາະ. ບ່າວນິວນີ້ເປັນຄວາມຄິດຂອງບ່າວນິວເອງ ເປັນຜົນດີໄດ໋ທີ່ພໍ່ນ້ອງສາຍຟ້າໄປຢູ່ເປັນໝູ່ນ້ອງສາຍຟ້ານະ ມັນຊິດີກວ່າແມ່ນບໍ່? ໂດຍ ແມ່ນແຫຼະ ເດັກນ້ອຍໄດ້ຮັບຄວາມ ຄືແບບແມ່ຍ່າເວົ້ານີ້ກະຖືກຄືກັນ ຄະແນນວ່າແມ່ລາວຢູ່ນຳກັນ ແລະພໍ່ຍັງເຂົ້າໄປວົນນີ້ ຜິດ ມັນຊິຜິດແບບນັ້ນ. ຜິດ ຜິດ ແລ້ວກະເຮືອນທີ່ວ່າເມຍສ້າງເອງອະ ມັນກະຊິຜິດ ອັນນີ້ເພາະວ່າພໍ່ນ້ອງສາຍຟ້າກະລຶ້ງເຄີຍເນາະ ກັບທີມງານເຮົາ ກະເໝືອນເຮົາກະເຂົ້າໄປຕະຫຼອດ ແລ້ວກະເພິ່ນກະໄດ້ຮັບການຊ່ວຍເຫຼືອຄືກັນຫັ້ນນະ ແລ້ວກະມາເບິ່ງ ລາວກະແພງລູກລາວຄືກັນ ແລ້ວເໝືອນເຮົາກະຊິຂັດຂວາງກະບໍ່ໄດ້ເນາະ ມັນເປັນ ພໍ່ກັບລູກ ພໍ່ກັບລູກເດ້ ຈະຊິໃຫ້ໄປຫ້າມແນວໃດ? ແລ້ວບັດນີ້ຄືແມ່ລາວເວົ້າແນວນີ້ກະ ຖາມວ່າຖືກຫຼືຜິດກະຊິຢູ່ກາງໆຊະເນາະ ພີ່ນ້ອງເນາະ. ເບິ່ງຕົວຈິງແບບເທື່ອໜຶ່ງ ໄປຖາມອີກເທື່ອໜຶ່ງກັບປາກກັບຕາເນາະ ພີ່ນ້ອງເນາະ. ແຕ່ຄວາມຄິດບ່າວນິວເປັນແນວນີ້ ພີ່ນ້ອງເອີຍເນາະ. ກະອີ່ຕົນແຫຼະ ອີ່ຕົນພໍ່ແຫຼະເນາະ ກະເພາະວ່າມັນເປັນຜົນດີເດ້ຕໍ່ນ້ອງສາຍຟ້າທີ່ວ່າພໍ່ມາຢູ່ເປັນໝູ່ຫັ້ນນະ. ມັນກະຊິອົບອຸ່ນເນາະ. ແມ່ນແຫຼະ ມັນກະ ອັນຕະລາຍ ເດັກນ້ອຍ ເດັກນ້ອຍເວລາໄດ້ຢູ່ກັບພໍ່ເນາະ ຄືແບບແມ່ລາວຢູ່ຝັ່ງໄທພຸ້ນນະ ພີ່ນ້ອງເອີຍເນາະ. ສົມມຸດວ່າໂຈນຂຶ້ນມາປຸ້ນມາຈີ້ຊະ ຫຼືວ່າມາລັກເຄື່ອງລັກຂອງຊະ ສາຍຟ້າຊິເຮັດຫຍັງໄດ້ ພີ່ນ້ອງເອີຍເນາະ. ກະຄິດໄປພຸ້ນແຫຼະ ພີ່ນ້ອງເອີຍເນາະ ຄິດໄປໃຫ້ໄກ ບໍ່ໃຫ້ຄິດເຈາະໆ ພີ່ນ້ອງເອີຍເນາະ. ກະພໍ່ເພິ່ນມາຢູ່ກະດີຢູ່ ບ່າວນິວຄິດວ່າເນາະ. ຄວາມຄິດບ່າວນິວເອງດອກເນາະ ພີ່ນ້ອງເນາະ. ຄະແນນວ່າ ຄືແບບບ່າວນິວເວົ້າແຫຼະ ຄະແນນວ່າແມ່ເພິ່ນຍັງຢູ່ໃນເຮືອນໃນຊານຄືເກົ່າ ແລ້ວພໍ່ເຂົ້າໄປຫຍຸ້ງໄປວາຍນີ້ ຜິດ ຊິຜິດແບບນັ້ນຫະ. ແມ່ນແຫຼະ. ອັນນັ້ນລາວເວົ້ານີ້ກະ ມັນກະບໍ່ຢາກຄັກປານໃດຫັ້ນແຫຼະ ພີ່ນ້ອງເນາະ. ໂດຍ. ອີ່ຕົ້ນສາຍຟ້າ ພີ່ນ້ອງເອີຍເນາະ. ຄືອ້າຍບໍ່ຢູ່ກໍຢູ່ເຮືອນຄົນດຽວຊະ ສົມມຸດບໍ່ມີພໍ່ຄືແຕ່ກີ້ເນາະ. ໂດຍ. ບັດນີ້ພໍ່ມາຢູ່ນຳ ນ້ອງເພິ່ນຍັງວ່າອົບອຸ່ນເດ້. ແມ່ນແຫຼະ ເດັກນ້ອຍນະ ເດັກນ້ອຍຫາກະຈັກປີໜຶ່ງນະ ພໍ່ແມ່. ໂດຍ. ອ້າຍບໍ່ໄດ້ໄປຕິ? ອ້າຍບໍ່ໄດ້ໄປ. ແຕ່ກີ້ວ່າອ້າຍໄປຫາ. ດຽວນີ້ອ້າຍຕິດສາວ ສາຍຟ້າເອີຍ ອ້າຍບີຈະຕິດສາວແລ້ວ. ຊື້ເຂົ້າໄປຢູ່ມື້ນະ ຊື້ເຂົ້າໄປສອບໜຶ່ງ ຫາກະຫວ່າງໃດນີ້ນະ. ໂດຍ. ສາມສີ່ມື້ຂຶ້ນຫຼັງນີ້ແຫຼະ. ໂດຍ. ເຮົາຊິໄປຄູ່ມື້ ຄືແຕ່ກີ້ກະວຽກເຮົາເດ້ຢູ່ນີ້. ແມ່ນ. ມັນປັດປາໄປບໍ່ໄດ້. ຄືບີນີ້ມີງານຮັບຜິດຊອບຢູ່ພີ້. ໂດຍ. ເນາະ ກະເວົ້າງ່າຍກະເອົາໂຕນີ້ແລ້ວກ່ອນນະ ເອົາເປັນຊິ້ນເປັນຢ່າງເນາະ ແລ້ວກະທາງພຸ້ນກະໄປຈອບໄປນະເອົາເນາະ. ໂດຍ. ຄືສັ່ນນະ. ຫິວຍັງ ຂາດຂອງ ຫຼືວ່າຕື່ນຍັງ? ເລັກເລີຍ. ເອີ ໄດ້ວ່າກັນ ເວົ້າກັນ ເຮົາບໍ່ຢາກເວົ້າໄປຫຼາຍ. ໂດຍ. ເວົ້າເພິ່ນ ພີ່ນ້ອງ. ບໍ່ນະ ເວົ້າເລື່ອງຈະສັ່ນນີ້ກໍບໍ່ ມີແນວແລ້ວ. ມີຫຍັງເຮີ້ຍ? ຮະ? ເນາະ. ເຊີໄພເຮົາຍັກ. ອັນໄວ້ ອັນໄວ້. ຊິມີຫຍັງນະ ອັນນີ້ ໃຫຍ່ເຕີບເບິ່ງ ໃຫຍ່ເຕີບໜຶ່ງຢູ່ຂ້ອຍເບິ່ງ. ຊິມີຫຍັງ ບໍ່ມີຫຍັງ. ຈັ່ງຊັ້ນແຫຼະເນາະ ພີ່ນ້ອງເນາະ ກະບໍ່ເພິ່ງເວົ້າໄປໄກເນາະ ມີແຕ່ໄປຖາມ ຕ້ອງຂຶ້ນໄປເບິ່ງຕົວຈິງອີກບາດໜຶ່ງ. ໂດຍ. ເຮົາກໍເຫັນໃນຄລິບນີ້ແຫຼະ ເຮົາກໍ 2 ຊົ່ວໂມງ ຫຼື ຊົ່ວໂມງໜຶ່ງນີ້ແຫຼະ. ເຫັນໃນຄລິບເປັນກັນເນາະ. ໂດຍ. ກະໄປເບິ່ງນຳກັນເນາະ. ແມ່ນ. ທາງເບິ່ງ ບ່າວນິວກໍໄດ້ຊິຂຶ້ນໄປເບິ່ງຢູ່ ເພາະວ່າເຄສສາຍຟ້ານີ້ກະ ທາງບ່າວນິວກໍຊ່ອຍຫຼາຍເຕີບຢູ່ນະ ພີ່ນ້ອງເນາະ. ໂດຍ. ຫຼາຍໝື່ນເຕີບຢູ່ ທາງດ້ານບ່າວນິວກໍໄດ້. ຂຶ້ນໄປເບິ່ງນຳກັນ ພີ່ນ້ອງເອີຍເນາະ ອີ່ຕົ້ນ ແລະ ອີ່ຕົ້ນສາຍຟ້າ. ຄືຊິວ່າແນວໃດ? ອີ່ຕົ້ນທາງພໍ່ໂຮງນຳແດ່ເນາະ ແລ້ວກະຍ້ອນວ່າຮັກແພງລູກແຫຼະ ລາວຈັ່ງມາ ຫຼືວ່າບາງເທື່ອລາວບໍ່ໄດ້ນອນບໍ ຫຼືລາວນອນບໍ ເຮົາກໍບໍ່ຮູ້ນະ ໄປຖາມກັບປາກລາວ. ເຮົາບໍ່ໄດ້ຂຶ້ນໄປຫາແຕ່ດົນເຕີບເລີຍເດ້. ໂດຍ. ຫຼາຍມື້ເຕີບແລ້ວ. ເອີ ເຕີບ. ຄືວ່າໄດ້ຍິນແຜນການຊິຕໍ່ໄປອີກບໍ່ ເຮັດກະເທີບອອກໄປອີກບໍ່ ຮ້ານ? ແມ່ນໆ. ໂອ້. ມີ ແລ້ວກໍຊິຕໍ່ເລີຍ ຕໍ່ກະເທີບອອກໄປອີກ ມັນຈຶ່ງງາມຫັ້ນນະ ມັນຈຶ່ງເຂົ້າຊົງມັນ. ໂດຍ. ພາກັນກິນເຂົ້າກິນນ້ຳໝົດແລ້ວບໍ່? ຈະກິນເຝີມາແລ້ວ. ແລ້ວໝູ່ເຈົ້າກິນແລ້ວບໍ່? ກິນແລ້ວ ແວະກິນກີ້ນີ້ ແວະກິນແລ້ວກໍມານີ້ແຫຼະ. ໂດຍ. ບັກເຕີຍ. ນະ. ເອີ້ນດີໆແດ່. ເອີ້ນແນວໃດແຫຼະ ເຈົ້າໃຫ້ເອີ້ນອ້າຍ ໃຫ້ອ້າຍເອີ້ນແນວໃດ? ອ້າຍຍາວບອກໃຫ້ເອີ້ນບັກເຕີຍ. ເອົາ ໂຕໃຫ້ເອີ້ນແນວໃດ ເອົາເລີຍ. ເອີ້ນທຳມະດາບັງກວ່າ. ນ້ອງເຕີຍ. ນ້ອງເຕີຍບໍ່? ເອີ້ນແລ້ວກໍເອີ້ນໂລດ ຢ່າເອີ້ນບັກກໍພໍ. ມາ ຈັບກ້ອງໃຫ້ມາ. ເອົາບໍ່? ບໍ່ເອົາ. ເບິດສະໝັກແລ້ວເນາະ. ຖ້າບໍ່ ນັ້ນແຫຼະ ເວົ້າຫຍອກກັນຊື່ໆ ພີ່ນ້ອງເອີຍເນາະ. ໃຈບໍ່ລອຍບໍ່? ເອີ. ຢ່າວ່ານະເຕີຍ. ເອົາແລ້ວ ຢ່າວ່າເວົ້າກັດກັດໄວ້ແລ້ວກໍໄປແລ້ວເຕີຍເນາະ. ໂອ້ ໄປພີ່ນ້ອງເອີຍ ທາງບ່າວນິວຂໍໂຕຈົບຄລິບກ່ອນເນາະ ພີ່ນ້ອງເນາະ. ດຽວຈັ່ງໃດກໍຈັ່ງວ່າກັນເນາະ ພີ່ນ້ອງເນາະ. ໂດຍ ເລື່ອງປະເດັນນ້ອງສາຍຟ້າມື້ນີ້ ພີ່ນ້ອງເອີຍເນາະ. ຕ້ອງໄປເບິ່ງຕົວຈິງບາດໜຶ່ງ. ແມ່ນ້ອງສາຍຟ້າຫົວຮ້ອນ ພີ່ນ້ອງເອີຍ ເຖິງກັບຢາກເອົາສັ່ງຈັບເຂົ້າຄຸກເຂົ້າຕະລາງ. ໄປ ຢູ່ດີມີແຮງ ພີ່ນ້ອງເອີຍ ລ່ຳລວຍເນາະ. ໂດຍ ໂດຍ. ແມ່ນ້ອງສາຍຟ້າ.